ສຳລັບມື້ນີ້ແມ່ນໄດ້ມາໄຖ ແລ້ວກໍລາດສຳເລັດແລ້ວເນາະ. ຕອນນີ້ກໍມາຫຼົກກ້າເນາະ ເພາະວ່າລາດຫາກັນແລ້ວມື້ວານ, ມື້ນີ້ກໍຊິຕັ້ງໃຈມາຫຼົກກ້າດຳນາເນາະ. ສຳລັບຜູ້ໃດທີ່ແບບຍັງບໍ່ໄດ້ມາຕອບແຮງກໍຂໍໃຫ້ມາມື້ນີ້ເນາະ ເພາະວ່າຈະຫຼົກໃຫ້ແລ້ວມື້ນີ້, ແລ້ວມື້ນີ້ແລ້ວກໍຊິດຳນາໃຫ້ມັນແລ້ວເນາະ. ຕອນນີ້ກໍລາດທາງນີ້ເນາະ ແລ້ວແລ້ວເນາະ ເພາະວ່າມື້ວານກໍປູກອີກຂ້າງໜຶ່ງເນາະ, ຕອນນີ້ກໍມາປູກດ້ານນີ້ເນາະ. ອາກາດດີເນາະ ຕອນເຊົ້ານີ້ ຝົນຢຸດຕົກແບບເຢັນສະບາຍເນາະ ບໍ່ມີແດດ. ມື້ນີ້ກໍມາກ່ອນເລີຍເນາະ ເພາະວ່າເບິ່ງເວລາກໍປະມານ 6 ໂມງເຊົ້າເນາະ ເພາະວ່າມາກ່ອນເນາະ ມາລຽບເບິ່ງວ່ານ້ຳມັນມີບໍ່ເນາະ ແລ້ວກໍມາຫຼົກກ້າຖ້າເນາະ. ຄົນທີ່ເຂົາເຈົ້າມາຕອບແຮງກໍຈະນຳມາຕາມຫຼັງເນາະ. ສ່ວນຫຼາຍກໍຈະມາປະມານ 8 ໂມງເຖິງ 7 ໂມງ ເຂົາເຈົ້າຈະມາເນາະ. ຕອນນີ້ເຮົາກໍມາກ່ອນເນາະ ເຮົາກິນເຂົ້າແລ້ວ ກິນເຂົ້າຕັ້ງແຕ່ເຊົ້າ ຕັ້ງແຕ່ 6 ໂມງ 00 ເນາະ. ຕອນນີ້ກໍມາຮອດນາແລ້ວ ເປັນທົ່ງນາຕິດໃກ້ກັບບ້ານເນາະ ເພາະວ່າມັນຈະມີຄົນມາຊ່ວຍແດ່ ມີຄົນມາຕອບແຮງແດ່ ແລ້ວກໍມີຄົນມາເອົາແຮງນຳເຮົາເນາະ. ອັນນີ້ກໍມາຫວ່ານກ້າເນາະ ຫວ່ານດ້ານນີ້ມັນແລ້ວເນາະ ຍັງຢູ່ລຸ່ມເນາະ ຍັງບໍ່ໄດ້ຫວ່ານເທື່ອ. ນີ້ເຮົາກໍຊິກັບໄປເບິ່ງເນາະວ່າ ນ້ອງສາວກັບນ້ອງຊາຍ ແລ້ວກໍແມ່ກັບຫຼານເນາະ ເຂົາເຈົ້າຫຼົກຖ້າເນາະ. ກ້າກໍຂຽວງາມເນາະ ສະອອນເລີຍເນາະ ກ້ານີ້ກໍ ຖືວ່າເບິ່ງກ້ານີ້ຄືວ່າງາມສຸດແລ້ວນະປີນີ້ເນາະ. ເບິ່ງນີ້ ບັນຍາກາດເນາະ ພຸ້ນ ທາງໃຕ້ເພິ່ນຍັງບໍ່ໄດ້ຫວ່ານເນາະ. ບັນຍາກາດທ້ອງຟ້ານີ້ອຶມຄຶມເນາະ ຄືຝົນຊິຕົກໃໝ່ເນາະ. ເຮົາກໍຊິມາຫຼົກກ້າເນາະ ຫຼົກກ້າຖ້າ. ສຳລັບຜູ້ໃດທີ່ເຂົ້າມາ ຢ່າລືມກົດໄລ້ ກົດແຊ ກົດຕິດຕາມ ແລ້ວກໍຄອມເມັນເພື່ອເປັນກຳລັງໃຈໃຫ້ກັບບ່າວແດນບ້ານນາໃນການທຳຄລິບຕໍ່ໆໄປເນາະ. ຖ້າຫາກວ່າຜູ້ໃດຊື່ນຊອບກໍເຂົ້າມາເບິ່ງ ເຂົ້າມາແຊ ສະແດງຄວາມຄິດເຫັນໃຫ້ໄດ້ເນາະ. ອັນນີ້ກໍຊິເປັນນ້ອງຊາຍ ນ້ອງສາວ ແລ້ວກໍແມ່ເນາະ ເຂົາເຈົ້າຫຼົກກ້າຢູ່. ອັນນີ້ກໍຄືມື້ວານເນາະ ທີ່ເຮົາໄດ້ຫຼົກກ້າ ອັນນີ້ກໍໄດ້ລົງຄລິບໄວ້ເນາະ. ອັນນີ້ກໍຫຼານສາວເນາະ ອັນນີ້ກໍນ້ອງຊາຍ ແມ່ ແລ້ວກໍນ້ອງສາວເນາະ ເຂົາເຈົ້າກໍຫຼົກກ້າຢູ່ນີ້. ເຢັນສະບາຍເນາະ ມາກໍເອົາຮົ່ມມາ ຄັນຮົ່ມມາຕິດໂຕເດ້ເນາະ ເພາະວ່າບໍ່ຮູ້ວ່າຝົນມັນຊິຕົກຫຼືບໍ່ຕົກເນາະ. ຫຼານສາວກໍມາຫຼິ້ນໂທລະສັບເບິ່ງເນາະ ແລ້ວກໍຫຼົກກ້າເນາະ. ຖ້າເຂົາເຈົ້າມາຕາມຫຼັງ ເຂົາເຈົ້າຊິນຳມາ ເຂົາເຈົ້າເຫັນເຮົາ ດຽວເຂົາເຈົ້າກໍເຂົ້າມາແລ້ວເນາະ. ສຳລັບທີ່ເຂົ້າມາເບິ່ງແລ້ວ ກໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ກໍຈະໄດ້ສົ່ງບັນຍາກາດທັງຝັ່ງລາວ ແລະ ຝັ່ງໄທ ໃຫ້ທຸກຄົນໄດ້ຮັບເບິ່ງບັນຍາກາດເນາະ ວ່າຢູ່ບ້ານນອກບ້ານນາ ຊີວິດຂອງຊາວນາມັນລຳບາກເນາະ. ການກະເສດນີ້ເນາະ ຄ່າເຂົ້າກໍບໍ່ຂຶ້ນຈັກເທື່ອເນາະ ມີແຕ່ລົງເນາະ. ຄົນທີ່ຂາຍເຂົ້າກໍບໍ່ຄ່ອຍໄດ້ກຳໄລເນາະ ວ່າວິທີການເຮັດນານີ້ມັນກໍລຳບາກ ເສຍນ້ຳມັນລົດອີກ ແລ້ວກໍຈ້າງຄົນມາດຳອີກເນາະ.